ສະມາຄົມຊາວບ້ານຖິ່ນເຂດອາດ ໄດ້ອ່ານບົດຖະແຫຼງການປະທ້ວງພັກລັດຜະເດັດການ ສປປ ລາວ ທີ່ປົກຄອງປະເທດລາວມາໄດ້ 42 ປີ ໃຊ້ອຳນາດຜະເດັດການພັກດຽວ ບໍ່ມີການໃຫ້ສິດສຽງແກ່ພີ່ນ້ອງປະຊາຊົນລາວ. ພວກເຮົາພ້ອມຈິດພ້ອມໃຈກັນມາປະທ້ວງຮ່ວມກັນ ຮ່ວມແຮງຮ່ວມພະລັງກັນ ອ່ານສານປະທ້ວງຕໍ່ໄປ. ຂໍເຊີນທ່ານ ສວ ພົງສະຫວັນ ປະທານພັນທະມິດເພື່ອປະຊາທິປະໄຕໃນລາວ ປະຈຳປະເທດຝຣັ່ງເສດ. ເອົາ ຂໍຂອບໃຈເນາະ. ຂໍສະແດງຄວາມຮັກແພງ ແລະ ນັບຖືສະມາຊິກທຸກທ່ານທີ່ມາຮ່ວມປະທ້ວງໃນມື້ນີ້ ເພື່ອຕໍ່ສູ້ເອົາປະຊາທິປະໄຕໃນລາວ ແລະ ທັບມ້າງລະບອບຜະເດັດການໃຫ້ອອກຈາກປະເທດລາວເຮົາຢ່າງຮີບດ່ວນ ແລະ ຂໍຮຽນທ່ານ ດຣ. ບຸນທອນ ຈັນທະລາວົງ ວີເຊີ ຜູ້ຕາງໜ້າຂອງອົງການທີ່ພັນທະມິດເພື່ອປະຊາທິປະໄຕໃນລາວ. ຕໍ່ໄປຂ້າພະເຈົ້າຈະມາອ່ານສານປະທ້ວງຂອງອັນນັ້ນ ຜູ້ຕາງໜ້າເຂດປະເທດຝຣັ່ງເສດເນາະ. ພວກເຮົາໃນນາມປະຊາຊົນລາວທີ່ມາອາໄສທີ່ລີ້ໄພການເມືອງຢູ່ທີ່ປະເທດທີສາມ ໂດຍສະເພາະຢູ່ໃນປະເທດຢູໂຣບ ກໍຄືປະເທດຝຣັ່ງເສດ, ເຢຍລະມັນ, ສະວິດເຊີແລນ, ເອສປາໂຍ ແລະ ປະເທດອື່ນໆໃນທົ່ວໂລກ ຊຶ່ງບໍ່ມັກການປົກຄອງແບບທີ່ຜະເດັດການຂອງລະບອບຄອມມູນິດພັກດຽວໃນປະເທດ ສປປ ລາວ. ສະນັ້ນ ພວກເຮົາຈຶ່ງໄດ້ມາເຕົ້າໂຮມກັນຢູ່ຕໍ່ໜ້າສະພາຢູໂຣບໃນມື້ນີ້ ເພື່ອປະທ້ວງຕໍ່ລັດຖະບານຜະເດັດການຂອງ ສປປ ລາວ ເນື່ອງຈາກວ່າສະຫະພາບຢູໂຣບໄດ້ມີການຊ່ວຍເຫຼືອແກ່ ສປປ ລາວ ຢ່າງຫຼວງຫຼາຍ ຕົກເປັນປີໜຶ່ງປະມານ 70 ລ້ານຢູໂຣ ເປັນຕົ້ນແມ່ນຊ່ວຍການດ້ານການອາຫານ, ການສຶກສາ, ສາທາລະນະສຸກ, ການປົກຄອງດ້ານວັດທະນະທຳ, ການສິດທິມະນຸດ, ການປົກຄອງທຳມະຊາດ, ຊີວິດການເປັນຢູ່ຂອງປະຊາຊົນລາວ ແລະ ອື່ນໆ. ທັງນີ້ກໍເພື່ອຫວັງໃຫ້ປະຊາຊົນລາວໄດ້ຫຼຸດພົ້ນອອກຈາກຄວາມທຸກຈົນ, ເພື່ອໃຫ້ມີການພັດທະນາແບບຍືນຍົງ, ເພື່ອໃຫ້ປະຊາຊົນລາວມີຊີວິດຢູ່ຢ່າງມີອິດສະຫຼະພາບ ແລະ ໃຫ້ຫຼຸດພົ້ນອອກຈາກການກົດຂີ່ຂູດຮີດຂອງຜູ້ນຳກຳອຳນາດຜະເດັດການ ສປປ ລາວ. ແຕ່ການຊ່ວຍເຫຼືອຢ່າງຫຼວງຫຼາຍນັ້ນ ບໍ່ໄດ້ຖືກນຳໄປຊ່ວຍເຖິງປະຊາຊົນລາວໃນປະເທດລາວແຕ່ຢ່າງໃດ. ກົງກັນຂ້າມ ໄດ້ນຳໄປສ້າງຮັ່ງຄູນມີແກ່ຜູ້ນຳກຳອຳນາດຜະເດັດການຂອງກຸ່ມພັກລັດ ທີ່ສໍ້ໂກງໃນທຸກຂັ້ນກຳອຳນາດການປົກຄອງໃນລາວ. ຍ້ອນວ່າປະເທດ ສປປ ລາວ ໃນປັດຈຸບັນໄດ້ຖືກປົກຄອງດ້ວຍລະບົບຜະເດັດການຄອມມູນິດພັກດຽວ. ໄດ້ທຳການກົດຂີ່ຂົ່ມເຫງ ຢຽບຢ່ຳສິດທິຂອງປະຊາຊົນລາວຢ່າງຮ້າຍແຮງ. ປະຊາຊົນລາວຂາດສິດທິໃນການປົກປາກເວົ້າ, ການຊຸມນຸມຊົນ, ສິດທິໃນການປະທ້ວງຮ້ອງຂໍເອົາຄວາມເປັນທຳ, ສິດທິທາງຂ່າວສານຖືກຈັບຢ່າງເຄັ່ງຄັດຮອບດ້ານ. ແມ່ນແຕ່ຂ່າວສານທາງອິນເຕີເນັດ, ບັນຫາການຍຶດທີ່ດິນຂອງປະຊາຊົນລາວ ໃຫ້ຍ້າຍປະຊາຊົນລາວໄປໃຫ້ນາຍທຶນຕ່າງຊາດ ເປັນຕົ້ນແມ່ນຈີນ ແລະ ຫວຽດນາມ. ບັນຫາການສໍ້ໂກງໃນທຸກຂັ້ນຂອງກຳອຳນາດຢູ່ໃນລາວ ທີ່ບໍ່ສາມາດແກ້ໄຂໄດ້. ບັນຫາການຄ້າມະນຸດ, ການຜະລິດຢາບ້າ, ຢາເສບຕິດຢ່າງຫຼວງຫຼາຍໃນທົ່ວປະເທດ. ບັນຫາການທຳລາຍທຳມະຊາດ, ຕັດໄມ້ທຳລາຍປ່າ, ການສ້າງເຂື່ອນທີ່ບໍ່ມີຂອບເຂດ. ພວກຜູ້ນຳຜະເດັດການພັກລັດ ສປປ ລາວ ໄດ້ມອບພື້ນແຜ່ນດິນຂອງລາວໃຫ້ຂຶ້ນກັບແກ່ຄອມມູນິດ. ເຫດຜົນເຫຼົ່ານີ້ ພວກເຮົາປະຊາຊົນລາວທັງໝົດບໍ່ສາມາດຮັບໄດ້ຕາມພຶດຕິການອັນປ່າເຖື່ອນຂອງພວກກຳອຳນາດຜະເດັດການແບບນີ້. ດັ່ງນີ້ ພວກເຮົາຈຶ່ງໄດ້ຍົກບັນຫາຂອງລາວໃຫ້ສະພາຢູໂຣບຮູ້ເຫັນຢ່າງກວ້າງຂວາງ ເພື່ອໃຫ້ມີການຜັກດັນທາງການເມືອງຂອງ ສປປ ລາວ ໃຫ້ຍອມແກ້ໄຂການລະເມີດສິດທິຂອງປະຊາຊົນລາວທຸກຢ່າງ ແລະ ເປັນທຳ ເພື່ອໃຫ້ມີການປ່ຽນແປງການປົກຄອງໃນລາວ ຈາກລະບອບຄອມມູນິດພັກດຽວ ໄປສູ່ລະບອບປະຊາທິປະໄຕ ໂດຍມີຫຼາຍພັກການເມືອງ. ພວກເຮົາໃນນາມປະຊາຊົນລາວທີ່ອາໄສລີ້ໄພການເມືອງໃນທົ່ວໂລກ ຂໍຍ້ອງຍໍ ນີ້ ສະໜັບສະໜູນທາງອົງການພັນທະມິດເພື່ອປະຊາທິປະໄຕໃນລາວ ໂດຍການນຳພາຂອງທ່ານຍານາງ ດຣ. ບຸນທອນ ຈັນທະລາວົງ ວີເຊີ ດ້ວຍຄວາມພ້ອມດ້ວຍອົງການພາຄີທຸກໆອົງການຈັດຕັ້ງ ແລະ ພາພໍ່ແມ່ພີ່ນ້ອງຊາວລາວຜູ້ຮັກຊາດ, ຮັກປະຊາທິປະໄຕ ແລະ ຄວາມເປັນທຳໃນຢູໂຣບ ແລະ ຈາກປະເທດອື່ນໆ ທົ່ວມຸມໂລກ ມາຮ່ວມກັນປະທ້ວງຢູ່ຕໍ່ໜ້າສະພາຢູໂຣບທີ່ເມືອງສະຕຣາສບວກໃນມື້ນີ້. ຈຸດປະສົງຂອງການປະທ້ວງ ໜຶ່ງ ທວງໃຫ້ມີການປ່ຽນແປງໃນລາວໄປສູ່ປະຊາທິປະໄຕທີ່ມີຫຼາຍພັກການເມືອງ, ທີ່ມີການເລືອກຕັ້ງແບບເສລີ ແລະ ມີຄວາມເປັນທຳ. ສອງ ທວງໃຫ້ປ່ອຍຕົວລູກຫຼານສາມຄົນ ຄື ທ້າວ ສົມພອນ ພິມມະສອນ, ນາງ ຫຼອດຄຳ ທຳມະວົງ, ທ້າວ ສຸກັນ ໃຈທັດ ພ້ອມທັງຄົນຜູ້ອື່ນໆທີ່ຖືກຈັບໃນ ສປປ ລາວ ປັດຈຸບັນ ໃນຂໍ້ກ່າວຫາວ່າໂຈມຕີພັກລັດໃນສັງຄົມອອນລາຍ ຫຼື ຂໍ້ກ່າວຫາທາງການເມືອງ ນັບທັງບັນຫາເຮັດໃຫ້ຫາຍສາບສູນຂອງທ່ານ ສົມບັດ ສົມພອນ. ທວງໃຫ້ຢຸດຍົກເລີກລະດັບຂອງກຸ່ມຜູ້ກຳອຳນາດ ຜູ້ຜະເດັດການໃນ ສປປ ລາວ ເລກທີ 327 ໃນການກຳຈັດສິດທິຂ່າວສານທາງອອນລາຍ ແລະ ທວງໃຫ້ນັບຖືສິດທິທາງດ້ານຂ່າວສານທີ່ປາສະຈາກການກວດກາຄວບຄຸມຂອງພັກລັດໃນ ສປປ ລາວ. ສາມ ທວງໃຫ້ຍຸຕິການຍຶດທີ່ດິນຂອງປະຊາຊົນໃຫ້ໄປໃຫ້ນາຍທຶນໜ້າເລືອດ. ສີ່ ທວງໃຫ້ປາບປາມການສໍ້ໂກງໃນລາວໃຫ້ມີປະສິດທິຜົນ ແລະ ບໍ່ມີການຍົກເວັ້ນ ນັບແຕ່ອະດີດຜູ້ນຳຈົນຮອດຜູ້ນຳໃນປັດຈຸບັນ. ຫ້າ ທວງໃຫ້ຍຸຕິການຕັດໄມ້ທຳລາຍປ່າ, ການສ້າງເຂື່ອນ ແລະ ການຂຸດຄົ້ນບໍ່ແຮ່ທຳລາຍທຳມະຊາດໃນລາວ ທີ່ບໍ່ມີຂອບເຂດ. ຫົກ ທວງໃຫ້ຍຸຕິການມອບທີ່ດິນລາວໃຫ້ແກ່ຄອມມູນິດຄອບຄອງ, ໃຫ້ຍົກເລີກສັນຍາພິເສດລາວ-ຫວຽດນາມ ທີ່ເຊັນກັນໃນມື້ວັນທີ 18 ກໍລະກະດາ ປີ 1977. ສຸດທ້າຍນີ້ ຂໍໃຫ້ຄະນະປະທ້ວງໝົດທຸກຄົນຈົ່ງມີນ້ຳໃຈອັນໜັກແໜ້ນ ແລະ ຕໍ່ສູ້ຕໍ່ໄປຈົນກວ່າປະເທດລາວຂອງພວກເຮົາໄດ້ມີການປ່ຽນແປງໄປສູ່ລະບອບປະຊາທິປະໄຕອັນແທ້ຈິງ ແລະ ເປັນທຳ. ລະບອບຄອມມູນິດຜະເດັດການໃນລາວ ສປປ ລ ພ້ອມຜູ້ກຳອຳນາດຈົ່ງຈິບຫາຍ. ປະຊາຊົນລາວຜູ້ມັກປະຊາທິປະໄຕໃນທົ່ວໂລກ ຈົ່ງໄດ້ໄຊຊະນະ, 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 ຈົ່ງໄດ້ໄຊຊະນະ. ເອົາ ຂໍຂອບໃຈ.